ອ້າວ ເປີດພາບມາກະ ອ້າວ ກ່ອນອື່ນກໍກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ. ຍິນດີເຂົ້າສູ່ຊ່ອງບ່າວປອນ Channel ເດີພີ່ນ້ອງເດີ. ໄປຮັບຊົມນຳກັນພີ່ນ້ອງ. ມື້ນີ້ຍາມແລງໆກໍມາໄລ່ເອົາງົວ ນີ້ງົວກໍມາໄລ່ງົວມື້ແລງພີ່ນ້ອງ. ມື້ນີ້ຫຼັງຈາກມາແຕ່ໜອງເຫັນກໍມາແຕ່ໄປແລ່ນວຽກແລ່ນງານພີ່ນ້ອງ. ໂອ້ຍ ບໍ່ຢາກເວົ້າຫຼາຍຢ່າງ ເລື່ອງນີ້ມັນກໍເລົ່າໃຫ້ໄປພໍດາວໆເດີພີ່ນ້ອງເດີ. ແລ້ວກໍໄປຟັງຄລິບທ້າຍໆພຸ້ນແຫຼະ ເລົ່າໃຫ້ຟັງດອກ. ເປີດພາບມາບັດນີ້ກໍ ມື້ນີ້ກໍມາໄລ່ງົວໄລ່ຄວາຍຄືເກົ່າພີ່ນ້ອງເອີຍ. ເລີຍໄປໜອງເຫັນມາຈົນຄ່ຳ ກໍເລີຍບໍ່ໄດ້ລົງຄລິບລົງຫຍັງເລີຍມື້ນີ້ເດີ. ຂໍໂທດຂໍອະໄພ FC ເບິດສູ່ຄູ່ສູ່ຄົນ ຜູ້ຕິດຕາມຮັບຊົມພີ່ນ້ອງ. ເຮົາກໍຊິໄດ້ມາລົງຄລິບຕອນແລງນີ້ແຫຼະ. ມີແຕ່ໄປລຸ້ນໄປເບິ່ງນຳກັນພີ່ນ້ອງ. ເອົາ ເປີດພາບມາບັດນີ້ຢູ່ພີ້ພີ່ນ້ອງເດີ. ຢູ່ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງ. ມາແຕ່ໃສຊາວເອກ? ເຫັນຢູ່ໃສ? ມາຈາກພຸ້ນ ທາງບ່ອນມັນກຳລັງຊິອອກນາ. ອັນນີ້ໃດ ແລ້ວເຈົ້າໄລ່ມານຳກັນ. ເປີດພາບມັນກໍຢູ່ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເອີຍ. ມື້ນີ້ມາໄລ່ງົວຄືເກົ່າ. ເມື່ອຍໄດ໋ມື້ນີ້ ບໍ່ໄດ້ລົງຄລິບເລີຍ. ໄປເມືອງໄດ໋ມື້ນີ້ ໄປເມືອງຕັ້ງແຕ່ເຊົ້າຈົນຄ່ຳ ມາກໍຂຶ້ນມາພີ່ນ້ອງ ບໍ່ໄດ້ລົງຄລິບເດີ. ກາບຂໍໂທດຂໍອະໄພພີ່ນ້ອງ ມື້ນີ້ຍັງບໍ່ໄດ້ເຮັດ ຍັງບໍ່ໄດ້ລົງພໍຄລິບເດ້. ໄປເລື່ອງວຽກເລື່ອງງານນີ້ແຫຼະ ໄປເຄຍວຽກເຄຍງານເລື່ອງຊ່ອງຢູທູບພີ່ນ້ອງເອີຍ. ໄປເຮັດໄວ້ຢັ້ງຢອກຢັ້ງຢືນໄວ້ ເພື່ອວ່າຢ້ານເປັນແບບໝໍແຄນຫັ້ນນະ ໝໍມົນແຄນ ຫາຍໂຕໄປແບບບໍ່ຮູ້ຂ່າວ ຍິນເຂົາເຈົ້າເວົ້າ ເຂົາເຈົ້າຊາລືໃນເຟສນະວ່າ ແທ້ຈິງມັນມາເບິ່ງຢ່າງໜຶ່ງ ຂ່າວຢ່າງໜຶ່ງ ມັນວ່າຄືວ່າຍັງ ຂ່າວຢ່າງໜຶ່ງ ມັນວ່າບໍ່ເຫັນຫັ້ນນະ. ຈັກມັນຊິເອົາໂຕໃດດີ ແລ້ວກໍມັນບໍ່ຮູ້ເຫດຜົນ ອັນນີ້ກໍໄປເຮັດໄວ້ພີ່ນ້ອງເອີຍ ໄປເພື່ອວ່າແລ່ນໄວ້ຊື່ ຍັງບໍ່ທັນໄດ້ໄດ້ດອກໃບອັນນັ້ນກໍ ຜູ້ເຂົານັດວັນທີ 11 ເດືອນ 3 ວັນທີ 11 ເດືອນ 3 ຊິໄດ້ລົງໄປເອົາ ລົງໄປໃໝ່ຫັ້ນນະ ແລ້ວກໍເລີ່ມຕົ້ນເສຍປີລະເທົ່າໃດກໍບໍ່ຮູ້ ຍັງບໍ່ຮູ້ ເບິ່ງມັນອາດຊິແຈ້ງໃຫ້ພີ່ໃຫ້ນ້ອງເບິ່ງຕາມຫຼັງດອກ. ໄດ້ແຕ່ໃບຢັ້ງຢືນບ້ານຊື່ໆ ຂຶ້ນມາມື້ນີ້ ຂຶ້ນມາເຊັນບ້ານ ແລ້ວກໍໄປຈ້ຳຕາກຸ່ມ. ໂອ້ຍ ຫຼາຍຢ່າງນະ ເຂົາສຳພາດເຈົ້າອີກ ບໍ່ຢາກເວົ້າພີ່ນ້ອງເອີຍ ແລ້ວກໍເຈົ້າບໍ່ໃຫ້ຖ່າຍນະ ຕອນເວົ້າຢູ່ນັ້ນແຫຼະ ກໍເລີຍບໍ່ໄດ້ຖ່າຍໄດ້ຫຍັງເລີຍ ກໍເລີຍຟັງຄວາມ ບໍ່ຢາກຝ່າຝືນເພິ່ນ. ມີແຕ່ເບິ່ງໄປຕິດຕາມໄປ ຖ້າວ່າຄັນໄດ້ກໍໄດ້ຖ່າຍຕໍ່ໄປ ຄັນບໍ່ໄດ້ກໍຈັກຊິເຮັດເປັນວ່າໃດແຫຼະ ຢ້ານບໍ່ໄດ້ຖ່າຍ ຢ້ານເພິ່ນບໍ່ໃຫ້ຖ່າຍ ແລ້ວກໍຢຸດ ກໍບໍ່ມີບັນຫາ ເຮົາກໍບໍ່ຝ່າຝືນກົດລະບຽບກົດໝາຍບ້ານເມືອງ ເພິ່ນໃຫ້ຖ່າຍເຮົາກໍຖ່າຍ ຖ່າຍຢູ່ທົ່ງໄຮ່ທົ່ງນາແບບນີ້ແຫຼະ ເຮົາກໍບໍ່ຖ່າຍແຫຼະ ນຳໂຮງຈັກໂຮງງານ ນຳຕະຫຼາດຕະເລ ແຕ່ຕະຫຼາດໜອງເຫັນນະຖ່າຍໄດ້ ເພິ່ນວ່າອະນຸຍາດໄດ້ ຖາມພວກນອງຫ້ອງການ ແຕ່ວ່າໃບຢັ້ງຢືນນັ້ນເຂົາຊິແລ່ນແຂວງພຸ້ນອີກໃຫ້ ຈັກຊິເປັນແນວໃດເດີພີ່ນ້ອງເດີ ໄປລຸ້ນໄປຊົມນຳກັນເບິ່ງ.